ເນາະ ຖາມວ່າສາວສີເຄີຍເຂົ້າເຊເວັ່ນບ້ານເຈົ້າຂອງບໍ່ເນາະທຸກຄົນເນາະ. ຢູ່ແຂວງສະຫວັນນະເຂດນີ້ກະມີເຊເວັ່ນຢູ່ແຫ່ງໜຶ່ງເນາະ ຢູ່ເຊໂນເນາະ ພໍ່ແມ່ພີ່ນ້ອງ. ຖາມວ່າສາວສີເຄີຍເຂົ້າບໍ່? ສາວສີເຄີຍເຂົ້າເນາະ ແຕ່ວ່າສາວສີມີເງິນແຄ່ແບັງເທົາໃບດຽວເນາະ ພໍ່ແມ່ພີ່ນ້ອງ. ມາກະມືດໆ ຄ່ຳໆ ມືດໆ ເຂົ້າໄປເຂົາເຈົ້າບໍ່ຮັບ. ສາວສີເຂົ້າຄັ້ງດຽວ ແລ້ວກະສາວສີກະບໍ່ໄດ້ເຂົ້າເລີຍ ພໍ່ແມ່ພີ່ນ້ອງ. ກ່ອນອື່ນສາວສີກະຂໍກາບຄຳວ່າສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ວ່າຈະເປັນທາງໃນ ແລະກະຕ່າງປະເທດ. ພໍ່ແມ່ພີ່ນ້ອງ ມື້ນີ້ກະບັນຍາກາດເນາະ ລົມໜາວ ພໍ່ແມ່ພີ່ນ້ອງ ຢູ່ຝັ່ງລາວເນາະ. ອັນນີ້ກະເດືອນມີນາ ສາວສີກະຍັງແປກ ແລະກະງົງແຮງວ່າເດືອນມີນາປົກກະຕິມັນກະທັງຮ້ອນທັງຫຍັງ ແຕ່ກະບໍ່ຮູ້ເນາະວ່າຊິແດດຮ້ອນຍາມໃດ ແຕ່ວ່າ ນະ ຕອນນີ້ຄືແບບລົມໜາວແຮງ ພໍ່ແມ່ພີ່ນ້ອງ. ມີເຊເວັ່ນຢູ່ບ້ານຂອງນ້ອງສີ ຄືເຫັນແບບສາວລາວອີ່ຫຍັງໄປຖ່າຍພຸ້ນນະເນາະ ເຫັນສາວລາວອີ່ຫຍັງໄປເຂົ້າເຊເວັ່ນ ຄືບໍ່ເຫັນສາວສີເຂົ້າຈັກເທື່ອ ເພິ່ນວ່າເນາະ. ເຊິ່ງສາວສີຈະເລົ່າສູ່ພໍ່ແມ່ພີ່ນ້ອງຟັງເນາະ ສາວສີເຂົ້າເຊເວັ່ນບ້ານເຈົ້າຂອງຄັ້ງດຽວເນາະ ພໍ່ແມ່ພີ່ນ້ອງ ຄັ້ງດຽວກໍຄືຕັ້ງແຕ່ມື້ວານມື້ຊືນນີ້ບໍ ທີ່ສາວສີໄປວັດເນາະ ໄປວັດຖ້ຳເຈຍນະ ພໍ່ແມ່ພີ່ນ້ອງ. ສາວສີກະເອົາອັນນັ້ນລົງຢູ່ເນາະ ເອົາຖ່າຍຮູບອີ່ຫຍັງລົງຢູ່ FC ກະໜ້າຈະເຫັນເນາະ. ສາວສີໄປແລ້ວ ລົມເນາະ ພໍ່ແມ່ພີ່ນ້ອງເອີຍ. ສາວສີໄປແລ້ວ ແລະສາວສີມາຄ່ຳມາມືດເນາະ ມື້ນັ້ນວ່າຈະເຂົ້າໄປຊື້ຂອງໃຊ້ເຄື່ອງສຳອາງ ເພາະວ່າສາວສີກໍໃຊ້ຂອງໃນເຊເວັ່ນແຫຼະ ພໍ່ແມ່ພີ່ນ້ອງ ທີ່ທຳງານຢູ່ຝັ່ງນັ້ນນະ. ສາວສີກໍເລີຍແບບວ່າ ເອີຍ ສາວສີເຄື່ອງສຳອາງເບິດເນາະ ກໍເລີຍຈະແວ່ຊື້ນະ ພໍ່ແມ່ພີ່ນ້ອງ. ແຕ່ວ່າເງິນກີບກະເບິດພໍດີເນາະ ມີແຕ່ໃບເທົາແບັງດຽວເນາະ. ແຕ່ວ່າສາວສີກຳລັງຈະໄປເລືອກເອົາຂອງເອົາຫຍັງຫັ້ນນະ ພໍ່ແມ່ພີ່ນ້ອງ. ປັບມາຖາມ ສາວສີຖາມວ່າ ແບັງເທົາໜຶ່ງໃບນີ້ແລກເທົ່າໃດ? ເຂົາເຈົ້າວ່າບໍ່ຮັບເງິນບາດເດີ ຈັ່ງຊີ້ນະ ບໍ່ຮັບເນາະ ເຂົາເຈົ້າບອກວ່າ ຮັບແຕ່ເງິນກີບເນາະ. ສາວສີກໍເລີຍບໍ່ໄດ້ເຂົ້າໄປຊື້ ແລ້ວກໍບໍ່ໄດ້ອີ່ຫຍັງເລີຍ ອອກມາແລ້ວກໍອອກມາຫາຮ້ານຄ້າ ຮ້ານຄ້າຕາມຂ້າງທາງຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ແລ້ວກໍມັນກໍຄ້າຍໆເຊເວັ່ນເນາະ ຄ້າຍໆເຊເວັ່ນທີ່ສາວສີເຂົ້າ ໜ້າຈະເປັນແບບວ່າຮ້ານໃຫຍ່ຮ້ານໜຶ່ງຫັ້ນເນາະ ເຂົາເຈົ້າກໍຮັບ ພໍ່ແມ່ພີ່ນ້ອງ. ຄືແບັງເທົານີ້ເຂົາເຈົ້າກໍຄິດ 635,000 ເນາະ ກໍຄິດປະມານນັ້ນ. ສາວສີກໍຫາກໍຮູ້ເນາະວ່າເຂົາເຈົ້າ ໃນເຊເວັ່ນນີ້ເຂົາຮັບແຕ່ເງິນກີບເນາະ ພໍ່ແມ່ພີ່ນ້ອງ ເຂົາເຈົ້າບໍ່ເອົາເນາະ ເງິນອັນນັ້ນຫະ. ສາວສີຫາກໍເຂົ້າຄັ້ງດຽວເນາະ ພໍ່ແມ່ພີ່ນ້ອງ ແລ້ວກໍບໍ່ໄດ້ເຂົ້າໄປເລີຍ. ເພາະວ່າຫຍັງ ພໍ່ແມ່ພີ່ນ້ອງ ຄືແບບກໍຈະບໍ່ໄດ້ເຂົ້ານີ້ກະ ຮ້ານທາງໄປນີ້ກະ ມັນກະຮ້ານໃຫຍ່ຫຍັງ ມັນກະຂອງທຸກຢ່າງມັນກະມີຄືໃນເຊເວັ່ນນະ ແລ້ວກະຂອງແບບ ຂອງໃຊ້ຂອງຫຍັງໃນຮ້ານທີ່ອອກໄປໃກ້ໆນີ້ ຮ້ານໃຫຍ່ນະ ຂອງແບບໃດກໍມີເບິດ ແຕ່ວ່າມີແຕ່ສິນຄ້າທາງຝັ່ງໄທເນາະ ແຕ່ວ່າເຮົາຫາຊື້ກໍໄດ້ນະ ທຸກໆຮ້ານມັນກໍອາດຈະມີຢູ່ຈັ່ງຊີ້ນະ ສາວສີກໍເລີຍບໍ່ໄດ້ເຂົ້າເນາະ. ແຕ່ເຊເວັ່ນນະ ຖາມວ່າໄກບໍ່ເນາະ ເຊເວັ່ນຢູ່ບ້ານສາວສີກໍຕັ້ງຢູ່ເຊໂນເນາະ ເຊໂນ ແຂວງສະຫວັນນະເຂດເຮົານີ້ແຫຼະ. ສາວສີກໍຜ່ານໄປກໍດຸຢູ່ເດ້ ພໍ່ແມ່ພີ່ນ້ອງ ແຕ່ວ່າກໍບໍ່ໄດ້ເຂົ້າໄປຖ່າຍ ບໍ່ໄດ້ເຂົ້າໄປແວ່ ແວ່ຄັ້ງດຽວເນາະ ຖາມບໍ່ຮັບເງິນບາດບໍ່ແລ້ວຈ້ອຍ ສາວສີກໍເລີຍອອກມາເລີຍຫັ້ນນະ ບໍ່ໄດ້ຊື້ອີ່ຫຍັງທັງສິ້ນເລີຍນະ ພໍ່ແມ່ພີ່ນ້ອງ ເຂົ້າກັນເນາະ ເພິ່ນວ່າບໍ່ເອົາກໍອອກມາເລີຍ. ຜ່ານກະດຸຢູ່ເນາະ ເພາະວ່າມັນກະຢູ່ເຊໂນ ຕະຫຼາດເຊໂນນີ້ກະເປັນຈຸດທີ່ແບບວ່າບ້ານສາວສີຫຼາຍໆບ້ານເນາະ ຈະໄປຈ່າຍຕະຫຼາດ ໄປຊື້ເຂົ້າຊື້ຂອງອີ່ຫຍັງມາຂາຍ ກະໄປຢູ່ຕະຫຼາດນີ້ແຫຼະເນາະ ທີ່ມັນໃກ້ທີ່ສຸດແລ້ວນະ ເປັນຕະຫຼາດໃຫຍ່ ພໍ່ແມ່ພີ່ນ້ອງເນາະ. ນັ້ນແຫຼະ ແລະທີ່ນີ້ ຄັນແບບວ່າຊື້ແບບຂອງທີ່ມາຂາຍ ແບບຊື້ຫຼາຍໆດີ ຜູ້ໃດພຸ້ນຢູ່ໃນ ໄຮເຕັກ ຫຼືວ່າສະຫວັນເນາະ ຕະຫຼາດສະຫວັນຈັ່ງຊີ້ນະ ພໍ່ແມ່ພີ່ນ້ອງ ບ່ອນໃຫຍ່ມັນດີເນາະ. ນີ້ແຫຼະ ມື້ນີ້ກະເນາະ ພໍ່ແມ່ພີ່ນ້ອງ ມາກະຄຶ້ມໆ ເຮັດຄືວ່າຝົນຈະຕົກນີ້ແຫຼະມື້ນີ້ເນາະ. ມື້ນີ້ກະລົງມາບ່ອນລ້ຽງໄກ່ລ້ຽງເປັດນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ຄ້າຍຄ່ຳລົງແລງຈັກໜ້ອຍກະ ສາວສີກະຈະໄປຫາເກືອເປັດເກືອໄກ່ເນາະ. ນີ້ ອັນນີ້ກະ ຂ້າງຫຼັງນີ້ກະຈະເປັນຕົ້ນໝາກມ່ວງເນາະ ແຕ່ວ່າຈັບບໍ່ຫຼາຍເນາະ ພໍ່ແມ່ພີ່ນ້ອງ ຄືແບບວ່າມັນເປັນດອກຢູ່ ແຕ່ວ່າມັນກະຫຼົ່ນຫຼາຍກວ່າ ມັນບໍ່ຄ່ອຍຈັບ. ແຕ່ວ່າເຮົາກະເອົາອັນນ້ຳອີ່ຫຍັງເນາະ ຈຸລິນຊີສັງເຄາະແສງບໍ ອີ່ຫຍັງເຂົາຮ້ອງ ມາສີດໃສ່ຢູ່ ແຕ່ວ່າມັນກະບໍ່ຈັບເນາະ. ແຕ່ວ່າຄັນເປັນໝາກມ່ວງໄຂ່ອີ່ຫຍັງນະ ພໍ່ແມ່ ດົກນະ ປີນີ້ສາວສີສະອອນໝາກມ່ວງປີນີ້ຫະ ເພາະວ່າມັນຢູ່ບ່ອນໃດມັນກະດົກແຮງໆເນາະ. ແຕ່ວ່າສາວສີວ່າໜ້າຈະບໍ່ເປັນລາຄາປານໃດ ເພາະວ່າຢູ່ໃສກະມີຫຼາຍ ໝາກມ່ວງເປັນດົກເນາະ ພໍ່ແມ່ພີ່ນ້ອງ ຢູ່ໃນຕົ້ນໃນປ່າໃນຫຍັງ ຢູ່ໄກພຸ້ນກະເຕັມໝາກມ່ວງເນາະ ປີນີ້ຫັ້ນນະ. ວ່າອັນນີ້ສາວສີກະຄ້າຍຄ່ຳລົງແລງ ຈະໄປຫາເກືອເປັດເກືອໄກ່ເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກະຄ່ອນຂ້າງລົມເນາະ ເບິ່ງ ຢູ່ຕາມຮົ້ວຕາມສວນຕາມນີ້ ຄ່ອນຂ້າງຈະລົມແຮງເນາະ ພໍ່ແມ່ພີ່ນ້ອງເນາະ. ເອົ້າ ເລື່ອງເຊວອກເຊເວັ່ນກະເນາະ ແຕ່ວ່າສາວສີກະບໍ່ຮູ້ໄດ້ວ່າເຊເວັ່ນແຕ່ລະສາຂາຢູ່ໃນລາວນີ້ ເຂົາເຈົ້າອັນບໍ່ຮັບເງິນແບບແບັງເທົາບໍ່ເນາະ ອັນນີ້ກະບໍ່ຮູ້. ແຕ່ວ່າສາວສີຮູ້ແຕ່ວ່າຢູ່ແຂວງທີ່ສາວສີຢູ່ນີ້ ເຂົາເຈົ້າບໍ່ເອົາເນາະ ເພາະວ່າເຂົ້າໄປມື້ນັ້ນກະຢາກໄດ້ ຢາກຊື້ຂອງກະບໍ່ໄດ້ຊ້ຳ ເພາະວ່າຕອນໄປນະ ສາວສີກະບໍ່ໄດ້ແລກໄວ້ເນາະ ພໍ່ແມ່ພີ່ນ້ອງເນາະ. ກະຄືມັນມີຢູ່ແຫຼະເງິນຕິດໂຕໄປ ແຕ່ວ່າເຮົາໄປໃຊ້ໄປຈ່າຍແລ້ວ ພໍດີມັນເບິດເນາະ ເຫຼືອແຄ່ແບັງເທົາເນາະ. ເຂົ້າໄປເພິ່ນວ່າບໍ່ເອົາ ສາວສີກະເລີຍອອກມາ ແລ້ວກະບໍ່ໄດ້ອັນນັ້ນເລີຍເນາະ. ແຕ່ວ່າສາຂາອື່ນກະໜ້າຈະຄືກັນນະມັ້ງເນາະ ສາວສີກະບໍ່ໄດ້ໄປເນາະ ວ່າມັນກະ ອີກຢ່າງມັນກະໄກແດ່ເນາະ. ແຕ່ວ່າຂະໜາດຢູ່ໃກ້ນີ້ຍັງບໍ່ໄດ້ເຂົ້າ ເຂົ້າຄັ້ງດຽວ ບໍ່ຮັບເງິນ ບໍ່ຮັບ ສາວສີກະບໍ່ໄດ້ເຂົ້າ ບໍ່ໄດ້ເຂົ້າໄປ. ອີກຢ່າງຮ້ານອື່ນໆ ມັນກະມີຄືກັນເນາະ ຂອງທີ່ໃນເຊເວັ່ນມີ ກະຄືຮ້ານໃຫຍ່ມັນກະມີຫັ້ນນະ ພໍ່ແມ່ພີ່ນ້ອງ ສິນຄ້າຢູ່ຝັ່ງໄທເນາະ ສ່ວນຫຼາຍເນາະ. ແຕ່ວ່ານະ ສາວສີທີ່ໃຊ້ຈັ່ງໃດນະ ເຄື່ອງສຳອາງ ຫຼືວ່າເຄື່ອງອີ່ສັງກະພຸ້ນແຫຼະ ສິນຄ້າທາງຝັ່ງນັ້ນເນາະ ພໍ່ແມ່ພີ່ນ້ອງ. ເພາະວ່າຕາມຮ້ານຄ້າ ຕາມອີ່ຫຍັງ ເຂົ້າຂອງອີ່ຫຍັງ ສ່ວນຫຼາຍກະຈະມີແຕ່ຂອງທາງນັ້ນເນາະ. ອັນນີ້ເຮົາກະປະຕິເສດບໍ່ໄດ້ເນາະ ພໍ່ແມ່ພີ່ນ້ອງ ທີ່ວ່າ ເອົ້າ ອີ່ຫຍັງກະມີແຕ່ແບບວ່າ ອັນຂອງທາງຝັ່ງໄທອີ່ຫຍັງນະ ພໍ່ແມ່ພີ່ນ້ອງ. ເພາະວ່າອີ່ຫຍັງ ໜຶ່ງນີ້ກະຄຸນນະພາບເນາະ ທີ່ແບບປະຕິເສດບໍ່ໄດ້ເນາະ ຄຸນນະພາບຂອງເຂົາກະດີເດ້ທຸກຄົນ. ເຫັນໄດ້ຊັດເລີຍວ່າ ເອົ້າ ເປັນສິນຄ້າທີ່ມີຄຸນນະພາບ ແລ້ວກະໃຊ້ດີຫັ້ນນະ ພໍ່ແມ່ພີ່ນ້ອງ. ແລະອີກຢ່າງມັນກະໃກ້ກັບບ້ານເຮົາແດ່ເນາະ ແລ້ວກະບ້ານລາວ ຄົນລາວຫຍັງກະໄປທຳງານຢູ່ພຸ້ນກະຫຼາຍ. ແລ້ວກະ ເອົາງ່າຍໆເນາະ ອີ່ຫຍັງມັນກະຄືແບບວ່າຕ້ອງເປັນໄທເທົ່ານັ້ນຫັ້ນນະ ພໍ່ແມ່ພີ່ນ້ອງເນາະ. ສ່ວນໃຫຍ່ ສ່ວນຫຼາຍທີ່ສາວສີເຫັນເນາະ ຈະເປັນອີ່ຫຍັງກະແລ້ວແຕ່ ຂະໜາດເບິ່ງທີວີ ໂທລະທັດຫຍັງ ເບິ່ງກະເບິ່ງແຕ່ທາງນັ້ນຫັ້ນນະເນາະ. ກະປະມານນັ້ນ. ໄປ ສາວສີກະຈະໄປຫາເກືອເປັດເກືອໄກ່ກ່ອນ ພໍ່ແມ່ພີ່ນ້ອງ. ຄ້າຍຄ່ຳລົງແລງກະລົມມາແລ້ວເນາະ. ໂອ້ ໄປ ສຳລັບຄລິບນີ້ກະຝາກກົດໄລກົດແຊເນາະ ແລ້ວກະກົດຕິດຕາມ ກົດ Subscribe ໄວ້ເດີ ເພື່ອບໍ່ພາດຄລິບໃໝ່ໆເນາະ. ສຳລັບຄລິບນີ້ໄປກັນເລີຍ ບາຍບາຍ ສະບາຍດີເດີ.